ະໄປເຖິງ ຈະເປັນໜຶ່ງບົນເສັ້ນທາງມຸ່ງສ້າງຝັນ ອຸປະສັກຂວາງໜ້າພ້ອມຝ່າຟັນ ຈະສ້າງຝັນອັນຍິ່ງໃຫຍ່ໃນຄ່ຳຄືນ. ຮຽນທ່ານປະທານ, ຄະນະປະທານ, ຄາວສະຕາດີເຣັກເຕີ, ຜູ້ຊົງກຽດ, ສະມາຊິກໄທລາວ, ຂ້າພະເຈົ້າ ເອເມີຣອດສະຕາດີເຣັກເຕີ ວຽງຄຳ ພັນດາແສງ, ນັກທຸລະກິດຄັງເຊັນເນັງໂກ້ ຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ຂໍສະບາຍດີ. ບຸກຄົນໂຊກດີມັກເຈີໂອກາດສະເໝີ, ບຸກຄົນໂຊກຮ້າຍເມື່ອເຈີໂອກາດກໍເມີນເສີຍ. ທຸກທ່ານມາວັນນີ້ໂຊກດີຫຼືໂຊກຮ້າຍ? ໂຊກດີຫຼືໂຊກຮ້າຍ? ເປັນຫຍັງຈຶ່ງວ່າໂຊກດີ? ມື້ນີ້ເຫັນປະທານ ອິດທິສັກ ອຳພັນຍຸດ ກ່າວຂຶ້ນເວົ້າເລື່ອງວິໄສທັດບໍລິສັດຄັງເຊັນເນັງໂກ້. ຂ້າພະເຈົ້ານັ່ງຢູ່ທາງຫຼັງສຸດຍອດເລີຍທ່ານ ແລະ ເຫັນທ່ານ ດຣ ວິສານ ຂຶ້ນມາເວົ້າເລື່ອງຜະລິດຕະພັນ. ທ່ານເຊື່ອບໍ່ ບາງຄົນເຮັດທຸລະກິດຄັງເຊັນມາ ບໍ່ເຄີຍເຫັນທ່ານ ດຣ ວິສານ ຂຶ້ນມາບັນລະຍາຍ ລວມຕົວຂ້າພະເຈົ້າເຊັ່ນດຽວກັນ. ນີ້ແຫຼະ ບຸກຄົນໂຊກດີມັກເຈີໂອກາດສະເໝີ, ບຸກຄົນໂຊກຮ້າຍມັກເຈີໂອກາດກໍເມີນເສີຍ. ວັນນີ້ທຸກຄົນຢູ່ໃນຫໍນີ້ເປັນບຸກຄົນທີ່ໂຊກຮ້າຍ, ຂໍສຽງທຸກຄົນ. ນີ້ຂ້າພະເຈົ້າເອງໄດ້ຮັບກຽດຂຶ້ນມາແບ່ງປັນປະສົບການກ່ຽວກັບເລື່ອງລະບົບ ESS Evolution Success System. ມື້ນີ້ຂ້າພະເຈົ້າເອງມາຢືນຢູ່ບົນເວທີນີ້, ບາງຄົນອາດຈະງົງວ່າຂ້າພະເຈົ້າມາແຕ່ໃສ, ເປັນຫຍັງຈຶ່ງມາຢືນຢູ່ບົນເວທີນີ້? ຂ້າພະເຈົ້າເອງເກີດກຳເນີດຢູ່ທີ່ບ້ານດົງເກີງເກົ່າ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ຈາກປະເທດລາວ. ຄອບຄົວຂ້າພະເຈົ້າເມື່ອກ່ອນ ຕອນທີ່ໄວເດັກ ຕັ້ງແຕ່ຈຳຄວາມໄດ້ເລີຍ ຮູ້ສຶກວ່າຄອບຄົວນີ້ເປັນຄອບຄົວທີ່ສະບາຍ. ພໍ່ເປັນຄົນລວຍ ເຮັດທຸລະກິດຮ່ວມກັບຝັ່ງໄທ ເພາະວ່າບ້ານຂ້າພະເຈົ້າຢູ່ທາງພາກເໜືອຂອງປະເທດລາວ ຕິດກັບຊຽງໃໝ່ ຕິດກັບຊຽງໃໝ່ ແລະ ຊຽງລາຍ. ສະນັ້ນພໍ່ຂ້າພະເຈົ້າເອງເຮັດທຸລະກິດ ແຕ່ເປັນທຸລະກິດທີ່ເຄື່ອງອຸປະໂພກບໍລິໂພກເຊັ່ນດຽວກັນ. ແຕ່ຜ່ານໄປໄລຍະໜຶ່ງ ພໍ່ຂ້າພະເຈົ້າເອງຖືກຂັດແຍ່ງທາງດ້ານທຸລະກິດ ກໍຖືກຂ້າຕາຍ ຕອນອາຍຸຂ້າພະເຈົ້າອາຍຸ 8 ປີເອງ. ໃຜຈະໄປຄິດລະ ເສົາຫຼັກພາຍໃນຄອບຄົວທີ່ລ່ຳລວຍຮັ່ງມີ ແຕ່ໃນທີ່ສຸດຖືກຕາຍ. ແຕ່ແມ່ຂອງຂ້າພະເຈົ້າເອງຈົບຮຽນ ປ.2 ແຕ່ມີລູກດ້ວຍກັນສາມຄົນ. ຂ້າພະເຈົ້າມີລູກສາມຄົນ. ຂ້າພະເຈົ້າເອງເປັນລູກຄົນກາງ ເປັນລູກຄົນກາງ. ຂ້າພະເຈົ້າເອງ ເນື່ອງຈາກເຫັນແມ່ລຳບາກ ແມ່ຕ້ອງຂ້າມຈາກລາວໄປເຮັດວຽກຢູ່ໄທ ໄປຫັກສາລີເຂົ້າໂພດວັນລະ 80 ບາດ ເພື່ອເອົາມາລ້ຽງລູກສາມຄົນ. ຄອບຄົວເຄີຍລວຍ ເຄີຍຮັ່ງມີ ແຕ່ກັບມາຈົນ. ຂ້າພະເຈົ້າເອງຢູ່ບໍ່ໄດ້ ກໍເລີຍລົມກັບແມ່. ຂ້າພະເຈົ້າເອງຈະອອກໄປເປັນນຽນ ຈະອອກໄປເປັນໄອ້ຈົວ ໄປເປັນນຽນຢູ່ທີ່ວັດ. ແມ່ກໍບອກວ່າ ຈະໄປບໍ່ໄດ້ລະ ຄືເຮົາບໍ່ມີຫຍັງຈັກຢ່າງ. ຂ້າພະເຈົ້າເອງກໍໄດ້ໄປບວດຢູ່ວັດ. ແຕ່ໄປບວດຢູ່ວັດສິ່ງໜຶ່ງຄືຂ້າພະເຈົ້າຮູ້ຄຳຕອບວ່າ ໄປຫັ້ນ ອາຫານການກິນບໍ່ໄດ້ຊື້ ເຂົ້ານ້ຳສຳປາບໍ່ໄດ້ຊື້ ເຄື່ອງແຟຊັນໄວລຸ້ນບໍ່ຕ້ອງໄດ້ຈັດ ມັນຕ່າງໆ ນຸ່ງຄືດຽວຈົບ ສີເຫຼືອງສີແດງ. ຂ້າພະເຈົ້າເອງກໍບວດຕອນອາຍຸ 13 ປີ ບວດແລ້ວກໍໄດ້ບອກແມ່ວ່າຈະລົງມາຫຼວງພະບາງ ເພາະວ່າອອກຈາກຫຼວງພະບາງໄປຫາບ້ານຂ້າພະເຈົ້າ 500 ຫຼັກ. ຂ້າພະເຈົ້າມາຢູ່ຫຼວງພະບາງ ເພາະວ່າຢູ່ຫຼວງພະບາງນີ້ ຖ້າຄົນໃດໄດ້ພາສາອັງກິດ ຄົນນັ້ນຈະຊີວິດຈະດີ ແລະ ຈະລວຍ. ຂ້າພະເຈົ້າກໍຮູ້ສຶກວ່າຕ້ອງຢາກໄດ້ພາສາອັງກິດ ກໍຕັດສິນໃຈລົງມາຫຼວງພະບາງ ແຕ່ພີ່ນ້ອງບໍ່ມີຈັກຄົນ ມາຄົນດຽວ ເພາະວ່າເຫັນແມ່ລຳບາກ ຫາເງິນລ້ຽງລູກ. ຂ້າພະເຈົ້າເອງກໍມາບວດເປັນໄອ້ຈົວ ພາສາໄທວ່ານຽນເນາະ ແມ່ນບໍ່ລະ? ເອີ ນຽນນະ ຂ້າພະເຈົ້າເອງ ເປັນເນນ ເປັນເນນ ມາບວດຢູ່ໄດ້ 5 ປີ ຕັ້ງໃຈຮຽນພາສາອັງກິດ 3 ເດືອນ speak well ແຕ່ spell bad ບໍ່ເປັນຫຍັງ. ລົງພາສາອັງກິດໄດ້ ຄູນວ່າມຸ່ງໝັ້ນ ແລະ ຕັ້ງໃຈຮຽນຈົນໜ້າຈືດ ໜ້າຊີດ ໜ້າເຫຼືອງ ຕັ້ງໃຈຮຽນນະ. ໃນທີ່ສຸດ ຂ້າພະເຈົ້າຈື່ຄວາມແມ່ບອກວ່າ ລູກ ຕັ້ງໃຈ ມຸ່ງໝັ້ນ ຊື່ສັດ ອົດທົນ ປະຢັດ ແລ້ວຈະລວຍ ເຮັດຕາມທຸກຢ່າງ. ໃນທີ່ສຸດຂ້າພະເຈົ້າເອງກໍບວດໄດ້ 5 ປີ ບວດໄດ້ຈົວຢູ່ວັດໄດ້ 5 ປີ ຕັດສິນໃຈສິກ ເອີ້ນວ່າລາສິກຂາ. ມາເບິ່ງໂລກພາຍນອກ ຢູ່ພາຍໃນດົນ. ມາເບິ່ງພາຍນອກ ສິກອອກມາປຶບ ບໍ່ມີບ່ອນຢູ່ ພີ່ນ້ອງບໍ່ມີ ກໍຕ້ອງເປັນສັງຄາລີວັດ. ເປັນສັງຄາລີວັດໄດ້ 3 ເດືອນ ແຕ່ບໍ່ວ່າຈະອອກໄປທາງໃດລະ. ມີໝູ່ແນະນຳບອກວ່າໃຫ້ໄປເຮັດວຽກຢູ່ຮ້ານອາຫານ. ຖ້າໄປເຮັດຢູ່ຮ້ານອາຫານ ຂ້າພະເຈົ້າກໍຄິດວ່າແມ່ນ ເຫດຜົນທີ່ໄປເຮັດຢູ່ຮ້ານອາຫານ ໜຶ່ງ ໄດ້ກິນອາຫານຟຣີ ສອງ ມີທີ່ພັກໃຫ້ຟຣີ. ຮ້ານອາຫານຄືກິນອາຫານຟຣີ ຄືເວລາແຂກກິນເຫຼືອເຮົາກິນກໍໄດ້ ບໍ່ເປັນຫຍັງ. ເປັນຕົວວ່າຈັ່ງຊັ້ນ ເພາະວ່າຕອນເປັນສັງຄະນິວັດ ກິນເຂົ້າເຫຼືອຂອງຄູບາ ກິນເຂົ້າເຫຼືອຂອງຕາຈົວ. ປົກກະຕິເຂົ້າທີ່ຄູບາກິນເຫຼືອນີ້ຕ້ອງໄປເທໃຫ້ສຸນັກໃຫ້ແມວກິນ, ແຕ່ຂ້າພະເຈົ້າຂໍກິນກ່ອນ, ເຫຼືອຈາກຂ້າພະເຈົ້າໝາຈຶ່ງກິນ. ນີ້ເປັນເລື່ອງອະດີດ. ຕັດສິນໃຈໄປເຮັດຢູ່ຮ້ານອາຫານດີກວ່າຢູ່ວັດ, ເພາະວ່າໄດ້ກິນອາຫານທີ່ດີໆ. ໄປເຮັດຢູ່ຮ້ານອາຫານໄດ້ 5 ປີ, ຕັ້ງໃຈຮຽນໜັງສືໄປນຳ, ຕັ້ງໃຈຮຽນໜັງສືໄປນຳ, ເຮັດຮ້ານອາຫານເພື່ອມາລ້ຽງຊີບຕົນເອງ. ໃນທີ່ສຸດເຮັດຮ້ານອາຫານໄປ ເຮັດຕາມແມ່ບອກວ່າ ລູກຕັ້ງໃຈ ດຸໝັ່ນ ຊື່ສັດ ປະຢັດ ອົດທົນ ຈະລວຍ. ເຮັດຕາມທຸກຢ່າງ, ເຮັດວຽກມື້ໜຶ່ງ 12 ຊົ່ວໂມງ, ບາງມື້ 14 ຊົ່ວໂມງ, ເຮັດພ້ອມກັບການຮຽນ, ຮຽນຢູ່ ມ.4 ມ.5 ມ.6 ແຕ່ຜົນອອກມາວ່າບໍ່ໄດ້ສຽງຈົບ ມ.6 ຈົບແຄ່ພຽງ ມ.5 ເພາະວ່າຂາດໂຮງຮຽນຫຼາຍເກີນໄປ. ຄະແນນສອບບໍ່ຜ່ານ ກໍເລີຍຈົບພຽງ ມ.5 ກໍເລີຍເຮັດໃຫ້ຊີວິດຕົວເອງຕົກຕ່ຳ, ບໍ່ສາມາດຈະໄປຮຽນຕໍ່ປະລິນຍາຕີໄດ້, ກໍເລີຍຕັ້ງໃຈເຮັດຢູ່ຮ້ານອາຫານນັ້ນແຫຼະ. ແຕ່ມີວັນໜຶ່ງ ມີບຸກຄົນໜຶ່ງມາເປີດໂອກາດໃຫ້ຂ້າພະເຈົ້າ. ພໍດີຂ້າພະເຈົ້າສ້າງຄອບຄົວ ໄປໝັ້ນມາສ້າງຄອບຄົວໄດ້ປະມານ 4 ເດືອນ. ກໍມີໝູ່ສະໜິດມາບອກວ່າ ເຮົາໄປເຈີທຸລະກິດໜຶ່ງ ເຮັດແລ້ວລວຍ ໄດ້ບ້ານໄດ້ລົດ ໄດ້ໄປທ່ຽວຕ່າງປະເທດ ມີມໍລະດົກຕົກທອດເນາະ ແຄ່ພຽງໃຊ້ສິນຄ້າໂຕນີ້ນະ ສ້າງຄອບຄົວໃໝ່ ມີພັນລະຍາໃໝ່ ມີເມຍໃໝ່ ມາໃຊ້ດີວິລິກແມ່ດີ. ໂອ້ ຂ້າພະເຈົ້າບໍ່ຮູ້ວ່າດີວິລິກແມ່ນຫຍັງລະ ແຕ່ຮູ້ແຕ່ວ່າບ້ານລົດແລ້ວລວຍ. ເພາະວ່າເຄີຍເປັນເດັກວັດ ຄວາມຝັນຄືຢາກລວຍ, ເຫັນກໍມີລົດໃຫຍ່ ເຫັນກໍມີເຮືອນ ທຸກສິ່ງທຸກຢ່າງ ຄືຢາກປະສົບສຳເລັດໃນຊີວິດຢູ່ແລ້ວ ແຕ່ອອກບ້ານມາ. ພໍດີໄປຟັງ ຂ້າພະເຈົ້າໄປຟັງ ພໍດີຕອນນັ້ນປີ 2006 ໄປຟັງທາງທ້າວສະຕາ ສຸກສະຫວັນ ພີລະເຂດ. ຕອນນັ້ນທ້າວສະຕາ ສຸກສະຫວັນ ພີລະເຂດ ເປັນຕຳແໜ່ງ Pearl Star Manager ໄປບອກວ່າ ສຸດຍອດນ້ອງ ຮູ້ບໍ່ ນ້ອງຈະເສີບໃຫ້ເຂົາກິນ ຫຼືຈະກິນໃຫ້ເຂົາເສີບ? ນ້ອງຈະເສີບໃຫ້ເຂົາກິນຕະຫຼອດຊາດບໍ່? ໂອ້ໂຫ ນະ ຖ້າກິນໃຫ້ເຂົາເສີບນີ້ ສະແດງວ່າຖານະດີແມ່ນບໍ່ລະ? ແຕ່ຖ້າໄປເສີບໃຫ້ເຂົາກິນນີ້ນະ ນ້ອງກໍຄິດເອົາ ຖານະມັນຢູ່ຖານະຫຍັງລະ? ໂອ້ ໂດນໃຈທ່ານ ເກັບມາຄິດ ຂ້າພະເຈົ້າເກັບຄິດ ຕັດສິນໃຈຟັງມື້ນັ້ນ ສະໝັກໄປ 500 ບາດ. ແຕ່ບໍ່ວ່າຄວາມສຳເລັດຕົວນີ້ເກີດຂຶ້ນ ຂ້າພະເຈົ້າບໍ່ຮູ້ ເພາະວ່າລະດັບການສຶກສາຂ້າພະເຈົ້າຈົບ ມ.5 ຂ້າພະເຈົ້າບໍ່ຮູ້ວ່າຄັງເຊັນແມ່ນຫຍັງ. ຂ້າພະເຈົ້າຄິດທີແລກວ່າຄັງເຊັນນີ້ຄືເປັນບໍລິສັດທ່ອງທ່ຽວ ຫຼືບໍລິສັດພັດທະຍາ ເພາະວ່າມັນເປັນພາສາອັງກິດ ແມ່ນບໍ່ລະທ່ານ? ຂ້າພະເຈົ້າກໍບໍ່ຮູ້ ແຕ່ສະໝັກໄປ ສະໝັກປຶບ ຂ້າພະເຈົ້າກໍໄດ້ມາເຂົ້າງານ M3 ເມື່ອກ່ອນເອີ້ນວ່າແອດວານ ມາເຈີ ຜ.ອ. ທີສະພັດອົບຮົມ. ໂອ້ໂຫ ທ່ານ ແຄ່ປ່ຽນແນວຄິດ ຊີວິດກໍປ່ຽນ ແມ່ນດັ່ງຄຳທີ່ ຜ.ອ. ເວົ້າ. ຂ້າພະເຈົ້າໄປຟັງວັນນັ້ນ ເກີດໄຟເກີດພະລັງ ກັບໄປລຸຍເຕັມທີ່ ໄປກິນເຂົ້າປຽກ ຈົບດ້ວຍຄັງເຊັນ ໄປກິນດື່ມໃສ ຈົບດ້ວຍຄັງເຊັນ ຫຼັງຈາກເລີກງານປະຈຳ. ຈົນຜ່ານໄປໄລຍະເວລາ 6 ເດືອນ ຂ້າພະເຈົ້າສາມາດຂຶ້ນຕຳແໜ່ງ Pearl Star Manager ມີລາຍໄດ້ຢູ່ 60,000 ບາດຕໍ່ເດືອນ 60,000 ບາດ 6 ເດືອນ. ບໍ່ມີບໍລິສັດ ບໍ່ມີສາຂາ ຢາກໄດ້ເຄື່ອງເໝົາຢູ່ນະຄອນຫຼວງວຽງຈັນ ຝາກໄວ້ໃຫ້ 300 ລັກ ໃຊ້ເວລາແບບນີ້. ແຕ່ຂ້າພະເຈົ້າສະປອນເຊີລົງໄປ ມີຄົນມາຢ່າງມະຫາສານ ແຕ່ບໍ່ມີລະບົບຮອງຮັບ. ຂ້າພະເຈົ້າເອງເວົ້າ ແຕ່ລູກທີມເວົ້ານຳບໍ່ໄດ້ ເວົ້ານຳບໍ່ເປັນ. ບັນຫາມັນກໍເລີ່ມເກີດຂຶ້ນຢ່າງມະຫາສານເລີຍ. ຂ້າພະເຈົ້າອາຍຸ 19 ປີ 20 ປີ 20 ປີເນາະ ພາສາໄທ 20 ປີ ແລ້ວບໍ່ເຄີຍໄດ້ຍິນຄຳວ່າທຸລະກິດ ຮູ້ແຕ່ວ່າຕອນເປັນເດັກວັດ ແລ້ວກໍອອກມາເປັນເດັກເສີບ ແລະ 19 ເຂົ້າມາເປັນນັກທຸລະກິດ. ຂ້າພະເຈົ້າບໍ່ໄດ້ຮູ້ເລື່ອງຄຳວ່າຮອງຮັບ ເລື່ອງແນວຄິດຄົນທີ່ເຂົ້າມາຮ່ວມທຸລະກິດ. ໃນທີ່ສຸດ ຂ້າພະເຈົ້າເອງລໍຄອຍແມ່ທີມໄປຊ່ວຍ ເພາະແມ່ທີມປະສົບສຳເລັດ. ຂ້າພະເຈົ້າຂຶ້ນ Pearl Star Manager ແມ່ທີມຂ້າພະເຈົ້າຂຶ້ນເປັນຜູ້ບໍລິຫານ ຕຳແໜ່ງ Emerald Star Director ຂາວບວນ ແລະ Diamond ຄືແມ່ນຂາວສຸກສະຫວັນຕອນນັ້ນ. ແລ້ວໄດ້ບ້ານໄດ້ລົດ ແລ້ວຂ້າພະເຈົ້າກໍລໍຄອຍແມ່ທີມໃຫ້ຂຶ້ນໄປ motivate ໃຫ້ໄປຊ່ວຍ. ແມ່ທີມກໍມີລູກທີມຫຼາຍເນາະທ່ານ ແຕ່ແມ່ທີມບໍ່ຂຶ້ນໄປຊ່ວຍ ຂ້າພະເຈົ້າກໍຄຽດ ຊັງແມ່ທີມ. ແລໄປສະປອນເຊີນ້ອງ ສະໝັກມາເລີຍ ອ້າຍຊິຊ່ວຍ. ໂອ້ໂຫ ໃນທີ່ສຸດແມ່ທີມກໍຂຶ້ນໄປຊ່ວຍ ຂ້າພະເຈົ້າກໍບໍ່ຮູ້ ສະໝັກແຂ່ງເສັງຢູ່ 6 ເດືອນ ເປັນຕົວສະຕາ ມີລູກທີມກໍເປັນພັນ ມະຫາສານ. ໃນທີ່ສຸດຂ້າພະເຈົ້າເອງຄິດລົບ ຂ້າພະເຈົ້າເລືອກ ແລ້ວລູກທີມລະ ແມ່ທີມມານຳ ລູກທີມລະທ່ານ ລູກທີມກໍເລືອກເຊັ່ນດຽວກັນ ກັອບປີ້ ກັອບປີ້. ຂ້າພະເຈົ້າຢຸດ ລູກທີມຢຸດເປັນແຖວເລີຍທ່ານ ຢຸດເປັນແຖວ. ມັນຄ້າຍໆກັບລົດ ຂ້າພະເຈົ້າຂັບລົດເປັນ ແຕ່ມີຄົນຢູ່ຫັ້ນປະມານ 50 ຄົນ ແຕ່ 50 ຄົນຂັບບໍ່ເປັນຈັກຄົນ. ພໍດີຂ້າພະເຈົ້າຫຼັບໃນ ຕາຍໝົດ ຕາຍໝົດເລີຍ. ໂອ້ໂຫ ທີ່ໄດ້ລົງກັນໄວ້ວ່າຄວາມຝັນພະລັງ ຢຸດການເຊັນໄປ 4 ປີ ເກືອບ 5 ປີ ຢຸດການເຊັນໄປ 4 ປີ 5 ປີ ກໍໄປໃຊ້ຊີວິດເດີມ ຄຽດ ກິນເຫຼົ້າ ເມົາ ຈົນຄືເກົ່າ. ຊີວິດເຄີຍຈົນມາເທື່ອໜຶ່ງ ເຄີຍລວຍມາເທື່ອໜຶ່ງ ພໍລວຍແລ້ວພໍ່ກໍຕາຍ ເລີຍກໍຈົນ. ແລ້ວພໍດີມາເຮັດການເຊັນໄດ້ເດືອນໜຶ່ງ 60,000 ບາດ 10 ປາຍລ້ານຕໍ່ເດືອນເປັນເງິນກີບ. ຮູ້ສຶກວ່າຊີວິດຕົວເອງດີຂຶ້ນໃນທີ່ສຸດ. ແນວຄິດນີ້ນະທ່ານ ຄິດລົບ ຂ້າພະເຈົ້າຄິດລົບກັບແມ່ທີມ ແຕ່ຄັງເຊັນຢູ່ໃນໃຈຕະຫຼອດ ສັດທາ ສັດທາວ່າມັນເປັນທຸລະກິດບໍລິສັດທີ່ດີ. ຂ້າພະເຈົ້າຕອນຢຸດບໍ່ເຄີຍໄປສະໝັກບໍລິສັດໃດເລີຍ. ມີຫຼາກຫຼາຍບໍລິສັດເຂົ້າໄປ ອຸ້ຍ ຄັງເຊັນບໍ່ດີ ກໍຢຸດໄປ ມັນເອົາມັນແທງໃຈທ່ານ. ແຕ່ຄັງເຊັນຍັງຢູ່ ຄັງເຊັນບໍ່ດີ ບໍລິສັດນັ້ນດີ ບໍລິສັດນີ້ດີ ແຕ່ຜ່ານໄປ 2-3 ເດືອນ ອັນບໍລິສັດທີ່ວ່າດີມັນປິດໄປໝົດ. ແລ້ວບໍລິສັດທີ່ວ່າບໍ່ດີ ມັນລະຕັ້ງຢູ່ຫັ້ນ. ເອົ້າ ກໍມາເບິ່ງຮູບປະທຳນາມປະທຳ ເປັນຈິງແລ້ວນີ້ ອັນໃດມັນໝັ້ນຄົງມັນກໍຕ້ອງຢູ່ ອັນໃດບໍ່ໝັ້ນຄົງມັນກໍຕ້ອງໄປ ແມ່ນບໍ່? ມັນບໍ່ຕ່າງກັບຄອບຄົວຜົວເມຍ ຖ້າຢູ່ນຳກັນບໍ່ໄດ້ກໍໄປເຖີດທັງຄູ່. ໃນທີ່ສຸດຂ້າພະເຈົ້າເອງຢຸດຄັງເຊັນໄປ 4 ເຖິງ 5 ປີແລ້ວທ່ານ. ບໍ່ຮູ້ຈຸດຢືນຂອງຊີວິດ ລະດັບການສຶກສາຈົບ ມ.5 ອາຊີບຫຼັກຄືເດັກເສີບ ດີ ຖ້າບໍ່ເປັນເດັກເສີບກໍເປັນ ລປພ ອາຊີບທີ່ດີ. ກໍເລີຍມີວັນໜຶ່ງ ບໍລິສັດຈະປິດສາຂາ ເພາະສາຂາຫຼວງພະບາງເປັນສາຂາແລກຂອງປະເທດລາວ ແລ້ວຈະປິດສາຂາ. ພໍດີທາງຂ່າວບໍ່ວັນຂຶ້ນໄປ ເອົາປາລາໂດຂຶ້ນໄປ ຂັບປາລາໂດຂຶ້ນໄປທີ່ຮັບລົງທຶນລົດ. ຕອນຂ້າພະເຈົ້າຢຸດ ທ່ານເຊື່ອບໍ່? ຂ້າພະເຈົ້າຢຸດຄັງເຊັນນີ້ ແມ່ທີມຂ້າພະເຈົ້ານີ້ລວຍເອົາ ລວຍເອົາ. ຊ່ວງຂ້າພະເຈົ້າຢຸດ ຂ່າວສຸກສາມາດມີກະທຽມ ຕອນນັ້ນໄດ້ລົດຄັນດຽວ ຄືວີໂກ້. ແລ້ວຂ້າພະເຈົ້າຢຸດໄປ 4 ປີ ທ່ານຂ່າວເພີ່ມລົດມາອີກສອງຄັນເປັນສາມຄັນ ແລ້ວແຖມເຮືອນອີກໜຶ່ງຫຼັງ ມູນຄ່າເກືອບ 10 ລ້ານກວ່າບາດ. ຂ່າວບໍ່ວັນແຖມລົດປາລາໂດມາໜຶ່ງຄັນ ແລ້ວແຖມພັນລະຍາອີກໜຶ່ງຄົນ. ທ່ານຄິດເບິ່ງທ່ານ ແລ້ວຂ້າພະເຈົ້າຢຸດໄປບໍ່ໄດ້ຫຍັງເລີຍ ໄດ້ແຕ່ຄຽດຈົນກິນເຫຼົ້າເມົາ. ຂ້າພະເຈົ້າກໍຄິດຄືນ ຊີວິດໃຜລະ? ຊີວິດເຮົາບໍ່ ຊີວິດແມ່ທີມ. ຖ້າລາວມີເຮືອນລະໃຜຢູ່? ຂ້າພະເຈົ້າຖາມຕົວເອງ ເຮົາກໍຢູ່. ຖ້າມີລົດໃຜຂີ່ ເຮົາຂີ່. ຖ້າໄປທ່ຽວໃຜໄປ ເຮົາໄປ. ແມ່ທີມບໍ່ໄດ້ໄປ ເຮົາສຳເລັດ. ໄປຂອງໂຄຕາຂອງແມ່ທີມ ແຕ່ໂຄຕາເຮົາລະ? ແຕ່ສິ່ງໜຶ່ງຄືຂ້າພະເຈົ້າເອງຢຸດໄປ ແມ່ທີມ ທ່ານຂ່າວບໍ່ວັນເອົາປາລາໂດຂຶ້ນໄປ ໄປອະທິບາຍ ດຽວນີ້ມີລະບົບໃໝ່ເຂົ້າມານ້ອງ ວ່ານ້ອງມັນຈະບໍ່ເປັນແບບເກົ່າ ຄົນເຂົ້າມານີ້ຈະບໍ່ຫຼັບໃນຄືນ້ອງ ຄືຈະກັອບປີ້ໄດ້ງ່າຍນະທ່ານ ປະມານນີ້ເນາະ. ສຸດຍອດ ເດືອນ 8 ສິງຫາ ຈະເປີດລະບົບ ESS ເຂົາເຈົ້າກໍມາຟັງ ມາຟັງຄືກັບທ່ານມານີ້ແຫຼະທ່ານ ເຂົາເຈົ້ານັ່ງຂ້າງຫຼັງສຸດ ເພາະປິດໃຈຄັງເຊັນ ແຕ່ລອງມາຟັງເບິ່ງ. ແມ່ທີມບອກວ່າ ນ້ອງລອງມາຟັງເບິ່ງຄັ້ງໜຶ່ງ ຖ້າມັນເປັນໄປໄດ້ ລວຍ ສຳເລັດ ປະສົບສຳເລັດເປັນໄດເຣັກເຕີ ແຕ່ຖ້າມັນເປັນໄປບໍ່ໄດ້ ກັບມາຈົນຍັງບໍ່ຊ່ວຍ. ຂ້າພະເຈົ້າມີໂອກາດຈົນມາຫຼາຍປີ.